ບໍ່ໄດ້ຮ້ອງເພງຊາດເທື່ອເນາະ ມື້ນີ້ເນາະ. ເອົາຂ່າວສົດໆໂລດເນາະ ພີ່ນ້ອງ ມື້ນີ້. ຂໍຝາກສະບາຍດີປີໃໝ່ເບິດທຸກຄົນທຸກທ່ານ ທີ່ເຂົ້າມາຮັບຟັງຮັບຊົມ. ກັບຄືນມາແລ້ວບາດນີ້ນະ. ມື້ນີ້ຂ່າວກ່ຽວກັບເລື່ອງອີຣານ. ອີຣານເກີດການປະທ້ວງໃຫຍ່ທີ່ສຸດ ຕັ້ງແຕ່ພວກປະຕິວັດອິດສະລາມມາກຳອຳນາດ, ຕັ້ງແຕ່ພວກຜະເດັດການກຳຢູ່ນີ້ນະ, ຄັ້ງນີ້ມັນໃຫຍ່ທີ່ສຸດ ການປະທ້ວງນະ. ຕາຍໄປແລ້ວປະມານ 8 ຫາ 10 ຄົນແລ້ວ ພວກປະທ້ວງຕາຍ. ຄິດວ່າມັນຈະບໍ່ຈົບທີ່ນັ້ນ, ມັນຈະຈົບແບບຜູ້ນຳຜະເດັດການລົ້ມສະຫຼາຍ. ສຳລັບອີຣານ, ອາເມລິກາກໍເຕືອນໄປແລ້ວ, ອິດສະຣາແອນກໍເຕືອນໄປແລ້ວວ່າ ຖ້າຂ້າປະຊາຊົນນັ້ນ ອາເມລິກາຈະກ່ຽວຂ້ອງ. ບັດນີ້ມາທາງຜະເດັດການມາດູໂຣ ກໍຈົບແລ້ວຄືກັນ. ຊິຈົບບ່ອນໃດ? ເພາະວ່າປາກົດວ່າມີສຽງປືນລະເບີດຂຶ້ນມາ ແລ້ວມີຂ່າວວ່າມາດູໂຣຖືກຈັບແລ້ວ, ຖືກລວບໂຕແລ້ວ. ຫຼັງຈາກນັ້ນກໍສຽງປືນກໍງຽບລົງ. ຈັບແລ້ວແມ່ນບໍ່ລະ? ສຽງປືນງຽບລົງ. ປະຊາຊົນຄິດວ່າຊິມາຕໍ່ຕ້ານເລື່ອງການປ່ຽນແປງນັ້ນ ງຽບໄປ. ແມ້ແຕ່ປະກອບອາວຸດໃຫ້ໄປ ເຂົາກໍເອົາໄປເລີຍ, ເຂົາບໍ່ໄດ້ມາ. ອັນນີ້ພີ່ນ້ອງ ຜະເດັດການຈົບໄປເກືອບສອງລາຍແລ້ວ. ລາຍທີສາມເກືອບຊິແມ່ນປູຕິນແລ້ວຕອນນີ້ນະ. ປູຕິນໝາຍຄວາມວ່າ ເຮົາຈະເວົ້າເລື່ອງອັນນ່າ ມາດູໂຣກ່ອນເນາະ. ອີຣານກັບມາດູໂຣນີ້ ເປັນຜະເດັດການໂຕທີ່ວ່າຢູ່ຍືດຍາວນານສູງທີ່ສຸດ. ຄັນປຽບທຽບໃສ່ລາວແດງກໍແມ່ນຄືກັບລາວແດງ, ຄືກັບພວກທອງລຸນ. ແຕ່ວ່າເຫັນສອງປະເທດນີ້ລົ້ມລົງໄປນັ້ນ, ທອງລຸນນີ້ຮ້ອນໆໜາວໆແລ້ວ. ຖ້າຣັດເຊຍຈົບໄປອີກ ແຮງຮ້ອນແຮງໜາວຄັກບາດນີ້. ອັນນີ້ມັນເປັນທີ່ວ່າກຳລັງໃຈຂອງພວກເຮົານັກຕໍ່ສູ້, ກຳລັງໃຈຂອງພວກເຮົາພີ່ນ້ອງຄົນລາວທີ່ຕ້ອງການເສລີພາບ ແລະ ປະຊາທິປະໄຕເດີພີ່ນ້ອງເດີ, ໃຫ້ມີກຳລັງໃຈ. ຄິດວ່າອີກບໍ່ດົນແມ່ນບໍ່ ທ່ານສຳລານ? ໃນການຈົບຂອງມາດູໂຣນັ້ນ ເປັນຫຍັງມາດູໂຣຈຶ່ງຢູ່ມາໄດ້? ມີການສະໜັບສະໜູນຈາກຈີນແຜ່ນດິນໃຫຍ່, ມີການສະໜັບສະໜູນຈາກມົສກູ, ຈາກຣັດເຊຍ, ເຂົາຈຶ່ງເປັນຜະເດັດການສືບມາເທົ່າດຽວນີ້. ສ່ວນອີຣານກໍຄືກັນ, ໜູນຫຼັງນັ້ນແມ່ນໃຜ? ແມ່ນຜະເດັດການຣັດເຊຍກັບຜະເດັດການຈີນ. ແລະ ຢູ່ລາວເດ້ ໃຜໜູນຫຼັງຜະເດັດການພວກນີ້ນະ? ກັບຜະເດັດການຣັດເຊຍກັບຜະເດັດການຈີນຄືກັນ. ເກົາຫຼີເໜືອແບບຢ່າງ, ຈີນແຜ່ນດິນໃຫຍ່, ຣັດເຊຍຈັ່ງຊີ້ນະ. ສະບາຍດີສົມລິດເນາະ, ສະບາຍດີປີໃໝ່ເດີ. ດັ່ງນັ້ນພີ່ນ້ອງ, ໂລກນີ້ກຳລັງປ່ຽນໄປຢ່າງວ່ອງໄວ. ຜູ້ໃດປັບທັນກໍທັນ, ປັບບໍ່ທັນກໍແປວ່າຕາຍພີ່ນ້ອງ. ລາວແດງໃນປັດຈຸບັນນີ້ ສົ່ງທະຫານໄປລົບຊ່ອຍຢູເຄຣນ, ໄປລົບຊ່ອຍຣັດເຊຍ. ສະບາຍດີທ່ານກະເສມສັກເນາະ, ສົ່ງໄປລົບຊ່ອຍຣັດເຊຍ, ກໍໄປຕາຍຢູ່ຢູເຄຣນນັ້ນ, ຕາຍຢູ່ທົ່ງນາ, ຕາຍແບບບໍ່ມີຜູ້ໃດໄປເອົາຊາກສົບ, ຕາຍບໍ່ມີຜູ້ໃດຊ່ອຍໄດ້, ຕາຍໜາວ, ຕາຍຖືກອາວຸດ, ຕາຍຖືກໂດຣນໄລ່ຈັດການ, ເຂົ້າໄປຢູ່ໃນຮູໃນຖ້ຳຢູ່ໃສກໍບໍ່ລອດ. ບໍ່ລອດສາຍຕາເຂົ້າໄປໄດ້, ເພາະວ່າທຸກວັນນີ້ສົງຄາມແບບຣຽວ, ສົງຄາມແບບຕົງໆ ເຫັນຊັດໆໂລດ. ໄປລົງໄປຈັດການໂລດ. ດັ່ງນັ້ນພີ່ນ້ອງ, ສຳລັບທີ່ວ່າທອງລຸນສົ່ງທະຫານໄປນັ້ນ 300 ກວ່າຄົນ, ຊິສົ່ງໄປຮອດ 4,000 ຄົນນັ້ນ ອາດຈະບໍ່ໄດ້ສົ່ງໄປຮອດ 4,000 ຄົນ, ເພາະວ່າມັນຈົບກ່ອນແລ້ວ. ໃນຕອນນີ້ກຸງມອສກູທັງໜາວ, ທັງໜາວ, ໄຟຟ້າດັບ, ມືດມິດ. ກຸງມອສກູຖືກລະເບີດລົງຢູ່ບໍ່ຂາດສາຍ, ໂດຣນລົງບໍ່ຂາດສາຍ, ຕູມຕາມຢູ່ຕະຫຼອດ. ປ້ຳນ້ຳມັນ, ສາງແກັສ, ສາງອາວຸດ, ສາງອາຫານ, ລົດໄຟ ຕິດກັນເປັນແຖວ ແລ້ວກໍຖືກທຳລາຍພີ່ນ້ອງ. ສະບາຍດີຊົມພູເທບເນາະ. ດັ່ງນັ້ນ ທັງທີ່ເຮົາຄາດເດົາໄວ້ນັ້ນ ບໍ່ພາດດອກ. ຣັດເຊຍໃນຕອນນີ້ລົງບໍ່ໄດ້ແລ້ວ. ໂດນັລ ທຣຳ ຍື່ນມືໃຫ້ຫຼາຍຄັ້ງຫຼາຍຫົນ, ແຕ່ຄວາມຢາກ, ຄວາມໂລບ, ຄວາມມັກໃຫຍ່ໃຝ່ສູງຂອງຜະເດັດການມັນບໍ່ລົງ. ມາດູໂຣຄືກັນ, ອາເມລິກາຍື່ນມືໃຫ້ວ່າເຈົ້າເຊົາຊະ, ເຈົ້າລົງຊະຈາກການເມືອງຫັ້ນນະ, ໃຫ້ມີການເລືອກຕັ້ງຊະ, ແລ້ວກໍຍ້າຍໜີໄປຢູ່ບ່ອນອື່ນຊະ, ເອົາເງິນໜີໄປຊະ, ອາເມລິກາຄ້ຳປະກັນຄວາມປອດໄພ, ບໍ່ເອົາ. ບໍ່ເອົາ. ຍັງຢາກຢູ່ໃນອຳນາດຕໍ່ໄປ, ບໍ່ເອົານະ. ມັນກໍຄ້າຍໆກັບບາງປະເທດ ຄືເຮົາເຫັນນີ້ແຫຼະ, ປະເທດລາວນີ້ແຫຼະ ຄ້າຍກັນ. ດຽວຊິກັບຄືນມາເວົ້າເລື່ອງປະເທດລາວເນາະ. ສະບາຍດີ ວອນສິລິ. ແຕ່ນີ້ໃຫ້ເຮົາເຫັນວ່າພວກມາດູໂຣນີ້ກັບອີຣານນີ້ ໃກ້ຈະຈົບໝົດແລ້ວ, ມາດູໂຣກໍຈົບແລ້ວ. ຜູ້ຂຶ້ນມາກຳກໍຊິແມ່ນຮອງປະທານສະພາຂຶ້ນມາກຳ, ຮອງປະທານາທິບໍດີຂຶ້ນມາກຳ, ປ່ຽນແປງອຳນາດສຳລັບໃນເວເນຊູເອລາ. ສຳລັບໃນອີຣານນັ້ນຍັງປະທ້ວງຕໍ່, ຍັງບໍ່ຈົບ. ແຕ່ວ່າການຈົບຂອງມາດູໂຣນີ້ ມັນຈະຈົບແບບຕິດຄຸກຫົວໂຕ ພີ່ນ້ອງ. ເສຍເບິດເງິນຄຳທີ່ຫາມາໄດ້, ທີ່ລັກມາໄດ້, ທີ່ປຸ້ນມາໄດ້, ມັນເສຍເບິດ. ເຂົາສະເໜີໃຫ້ຍ້າຍໜີໄປຢູ່ບ່ອນອື່ນ, ມັນບໍ່ເອົາ. ມັນຄາດບໍ່ເຖິງ. ກໍແບບດຽວຄືນໍເຣກາແຫຼະ, ແຕ່ວ່າມາດູໂຣນີ້ ຢ່າງໜ້ອຍ 15 ປີ ຫຼື 20 ປີ ຕິດຄຸກນະ, ຢ່າງໜ້ອຍ 15 ປີ ຫາ 20 ປີ, ໂທດຂ້າຄົນອີກ, ຕະພຶດຕະພື ສານຟ້ອງອີກ. ຖ້າເບິ່ງເດີ ມັນຊິຫຼາຍຢ່າງສຳລັບມາດູໂຣນີ້, ເພາະວ່າຕັ້ງແຕ່ມາດູໂຣກັບຊາເວດ, ໝໍຊາເວດຂຶ້ນມາກ່ອນ ແລ້ວກໍມາດູໂຣຂຶ້ນມາກ່ອນ, ສອງຄົນນີ້ເຮັດໃຫ້ຄົນອົບພະຍົບໜີຈາກເວເນຊູເອລາ 10 ລ້ານຄົນ, 10 ຫາ 15 ລ້ານຄົນແຕກໜີ. ປັນຍາຊົນ, ພໍ່ຄ້າຊາວຂາຍ, ພໍ່ໄຮ່ຊາວນາ, ນັກສຶກສາ ແລະກັບຂ້າລາຊະການຊັ້ນຜູ້ໃຫຍ່ ທີ່ເຂົາບໍ່ເຫັນດີນຳນັ້ນ, ມັນຈັບ, ມັນປາບ, ມັນຂ້າ, ມັນແກງ, ເຂົາໜີ 10 ລ້ານກວ່າຄົນ. ດຽວນີ້ໄດ້ຂ່າວວ່າຜູ້ຕຽມກັບແລ້ວກໍມີ, ຕຽມກັບມາແລ້ວກໍມີ, ຄ້າຍໆຄືປະເທດລາວນັ້ນແຫຼະ. ແຕ່ວ່າເວເນຊູເອລານັ້ນໂຊກດີກ່ອນ, ອາເມລິກາໄປຊ່ອຍກ່ອນເນາະ. ແຕ່ເຮົາມັນຊິຕົ້ນວ່າລະ ໝາກແຕງຊ້າງໜ່ວຍປາຍຕິເບາະ. ລາວແດງນັ້ນບໍ່ທັນຮູ້ເມື່ອບໍ່ ຫຼືວ່າແນວໃດ? ຄຳສະເໜີຂອງລຸງໄປນັ້ນບອກວ່າ ທາງລົງນັ້ນງາມ ງ່າຍ, ຄົນລາວເຮົານີ້ຊາວພຸດ ໃຈກໍກວ້າງ, ຍອມຊະ ເຂົ້າໃຈຊະ ຕອນນີ້ນະ ກະຊິລົງງ່າຍ. ເຮົາສະເໜີໄປແລ້ວ ມັນກໍບໍ່ໄດ້ຍິນ ບັກທອງລຸນ, ເພາະມັນບ້າອຳນາດ. ມັນຄິດວ່າຫວຽດນາມຊ່ອຍກະບານຫົວມັນໄດ້, ມັນຄິດວ່າຈີນຄຸມຫົວມັນໄດ້. ມັນຄິດວ່າຈີນ, ມັນຄິດວ່າຫວຽດນາມຊ່ອຍມັນໄດ້ ບັກທອງລຸນ. ມັນເອົາປະເທດລາວໄປຂຶ້ນກັບຫວຽດນາມ. ອາເມລິກາເຂົາເຊັນກັບຫວຽດນາມໄວ້ພໍແຮງແລ້ວ. ເຈົ້າບໍ່ສາມາດໄປຄຸມປະເທດລາວໄດ້. ແຕ່ວ່າໃຄເຮົາ, ເປັນຫຍັງອາເມລິກາຈັ່ງປ່ອຍໃຫ້, ເປັນຫຍັງອາເມລິກາຈັ່ງປ່ອຍໃຫ້ຫວຽດນາມເຮັດກັບລາວແບບນີ້? ປ່ອຍເພື່ອເອົາຫຼັກຖານ, ປ່ອຍເພື່ອມັດສອກເຈົ້າຫວຽດນາມກໍໄດ້. ຈະຊິເກັ່ງປານໃດ? ອາເມລິການີ້ 100 ປີກໍຍັງແຄ້ນຢູ່ເດີ, ຍັງບໍ່ໄດ້ປ່ອຍເຈົ້າງ່າຍໆ. ໃຫ້ຄິດຈັ່ງຊັ້ນ. ນີ້ແຫຼະ ມັນຈະຈົບ ຖ້າຄົນລາວເຮົາຮັກສາມັກຄີກັນ, ຢູ່ນອກ ຢູ່ໃນ ຢູ່ໃສກໍແລ້ວແຕ່, ໃຫ້ເວົ້າຄວາມດຽວກັນ, ເປັນສຽງດຽວກັນຕາມຄວາມເປັນຈິງ ພີ່ນ້ອງ, ບໍ່ແມ່ນຫາເລື່ອງ, ບໍ່ແມ່ນໃສ່ຄວາມ, ເວົ້າຕາມຄວາມຈິງໂລດ. ແຕ່ວ່າຂ້າພະເຈົ້າຂໍດ່າບັກປະທານສະຫະພັນລາວຢູ່ຝຣັ່ງເສດເດີ, ບັກໜ້າໝາມັນຊື່ຫຍັງ? ບັກໜ້າໝານະ, ຂ້າພະເຈົ້າຈະເປີດໂປງມັນໄປເບິດຈົນເບິດປີ. ຈະດ່າຈະປະນາມມັນໄປເບິດປີ ບັກໜ້າໝານະ, ບັກໜ້າໝາສະຫະພັນລາວ ທີ່ວ່າໄປເມືອງລາວແລ້ວ ໄປບອກ ໄປເອົາ ໄປປະກາດທ້າທາຍກັບຄົນລາວຢູ່ໃນຝຣັ່ງເສດ. ສະມາຄົມສຳພັນລາວອັນດຽວນັ້ນນະ, ຄົນຝຣັ່ງເສດເປັນສາມສີ່ແສນຄົນ ຢ້ານບັກດຽວນີ້ຫວາ? ຖາມແດ່ ຢ້ານບັກດຽວນີ້ຫວາ? ບັກໜ້າໝາອັນນີ້ນະ ຂ້າພະເຈົ້າເຫັນໜ້າມັນແລ້ວ. ດຽວ ມື້ອື່ນຊິຈັດການ, ຊິຕຽມຈັດການ. ບັກໜ້າໝາລົງຊາດ, ບັກໜ້າໝາລົງເສັ້ນ ພີ່ນ້ອງ, ຢູ່ເມືອງຝຣັ່ງເສດ. ມັນນຳເອົາທຸງກາເດືອນມາເຄື່ອນໄຫວໃນຝຣັ່ງເສດ. ມັນຍອມຮັບ ມັນກັບຄືນໄປສະຫວາມິພັກ ແລ້ວມັນເຄື່ອນໄຫວຕົວະຄົນລາວໄປ. ການຕົວະນີ້ນະພີ່ນ້ອງ ໃນຝຣັ່ງເສດກໍຟ້ອງໄດ້ເດີ ການຕົວະ ການໂຄສະນາຊວນເຊື່ອ ຟ້ອງໄດ້. ຂ້າພະເຈົ້າໄປຖາມແລ້ວວ່າຟ້ອງໄດ້. ຖ້າມັນຕົວະແບບບໍ່ເປັນຈິງຫັ້ນນະ ມັນຕົວະວ່າປະເທດລາວດີແລ້ວ ຈັ່ງຊັ້ນຈັ່ງຊີ້ນະ ອັນນັ້ນເຂົາຮ້ອງວ່າໂຄສະນາຊວນເຊື່ອ ແລະ ເຮັດໂປຣພາກັນດາພີ່ນ້ອງ ຟ້ອງໄດ້ຄືກັນພີ່ນ້ອງ. ໃນປະເທດການາດາກໍຟ້ອງໄດ້ແບບນີ້ນະ. ຜູ້ໃດເຮັດໂປຣພາກັນດາຕົວະຄົນທີ່ເປັນຊິຕິເຊັນແລ້ວຫັ້ນນະ ຄົນລາວໃນຝຣັ່ງເສດທີ່ໄດ້ສັນຊາດແລ້ວ ເຂົາວ່າຖືວ່າເປັນຄົນຝຣັ່ງເສດໄດ໋ພີ່ນ້ອງ ຟ້ອງໄດ້. ເຮົາບໍ່ມີທະນາຍຄວາມກໍໄປຫາທະນາຍຄວາມແອດຈູຣິດິກພີ່ນ້ອງ ຟ້ອງໄດ້ ວ່າມີການມາວຸ່ນວາຍ ມາກໍ່ກວນໃຈ ມາເຮັດໃຫ້ບໍ່ສະຫງົບ ມາເຮັດໃຫ້ເຈັບ ມາເຮັດໃຫ້ປ່ວຍ ມາເຮັດໃຫ້ມີຄວາມທຸກອົກທຸກໃຈ ຟ້ອງໄດ້ພີ່ນ້ອງ. ໃນຝຣັ່ງເສດກໍຟ້ອງໄດ້. ດັ່ງນັ້ນພີ່ນ້ອງຕ້ອງໃຊ້ສິດພວກທ່ານໃນຝຣັ່ງເສດ ລັດໃດກໍຕາມ ແຕ່ລະເມືອງ ແຕ່ລະໂປຣວິນສ໌ຂອງປະເທດຝຣັ່ງເສດຫັ້ນນະ ສາມາດໄປຫາທະນາຍຄວາມຈູຣິດິກ ຟ້ອງວ່າມັນກະທົບກະເທືອນທາງດ້ານຈິດໃຈ ມັນກະທົບກະເທືອນທາງດ້ານຮ່າງກາຍ ມັນກະທົບທາງຈິດຕະວິທະຍາ ເພາະວ່າລັດທິຄອມມິວນິດໄດ້ຂ້າພໍ່ຂ້າແມ່ ໄດ້ຈັບ ໄດ້ກຸມຄຸມຂັງ ໄດ້ກະທົບກະເທືອນ ໄດ້ຂົ່ມຂູ່ນາບຂູ່ມາ. ພວກທີ່ມາໂຄສະນາເຄື່ອນໄຫວແທນລັດຖະບານລາວນັ້ນ ພວກນັ້ນຈະຖືກຜັກດັນ ຈະຖືກປັບໃໝ ຈະຖືກກັກຂັງພີ່ນ້ອງ ຈະຖືກສອບສວນ. ເອົາເລີຍພີ່ນ້ອງ ເຂົາເອົາເງິນມາແຕ່ໃສ? ບັກປະທານສຳພັນລາວເອົາເງິນມາແຕ່ໃສ? ພົວພັນກັບລະບອບຄອມມິວນິດໂດຍຕົງພີ່ນ້ອງ ເຫັນບໍ່? ລະບອບຄອມມິວນິດໂດຍຕົງ ເຄື່ອນໄຫວການເມືອງໂດຍຕົງພີ່ນ້ອງ ຮັບໃຊ້ລະບອບຄອມມິວນິດໂດຍຕົງ. ບັກໜ້າໝາ ປະທານສະມາຄົມສຳພັນລາວໃນຝຣັ່ງເສດເດີ. ນີ້ແຫຼະ ເປີດໂປງມັນອອກມາ. ຂ້າພະເຈົ້າບໍ່ທັນໄດ້ມີເວລາໄດ້ເອົາຄລິບມັນອອກມາ. ຂ້າພະເຈົ້າມີຢູ່ ມີຄົນສົ່ງມາໃຫ້ແຕ່ເມືອງຝຣັ່ງເສດ. ມັນໄປເມືອງລາວ ມັນໂຄສະນາປັ້ງ ປັ້ງ ປັ້ງ ປັ້ງ. ນີ້ແຫຼະ ນາຍມັນກຳລັງຊິຈົບພີ່ນ້ອງ ມັນກຳລັງຊິຕາຍແລ້ວ. ລາວແດງນີ້ມັນດີ້ນເນາະ ມັນດີ້ນ. ບັກທອງລຸນ ບັກໜ້າມືດ ບັກຕາມົວ ບັກບ້າອຳນາດ ມັນຄິດວ່າປະເທດລາວເປັນຂອງມັນ. ບັກໄຊສົມພອນ ປະທານສະພາ ສັ່ງຂຸດຄົ້ນປ່າໄມ້ 10 ແຫ່ງ 20 ແຫ່ງ ໃຫ້ສຳປະທານ. ມັນຊິຂາຍຊາດບ້ານເມືອງຈົນເບິດ ບໍ່ໃຫ້ເຫຼືອຫຍັງໃນຍຸກຂອງພວກມັນນີ້. ນີ້ແຫຼະ ດັ່ງນັ້ນ ຄົນລາວ ລູກລາວ ຫຼານລາວທີ່ເກີດໃໝ່ໃຫຍ່ລຸນ ພວກເຈົ້າກໍເຫັນແລ້ວວ່າເຂົາທຳລາຍຊາດ. ພວກເຈົ້າຊິພາກັນຫູໜວກຕາບອດ, ພວກເຈົ້າຊິພາກັນເສີຍຢູ່ບໍ່ໄດ້. ມັນແມ່ນຍຸກພວກເຈົ້າ, ແມ່ນພວກເຈົ້າຊິລ້ຽງລູກລ້ຽງຫຼານ, ແມ່ນພວກເຈົ້າຊິຢູ່ໃນປະເທດລາວຕໍ່ໄປ, ແມ່ນເຊື້ອສາຍລາຍລ່ອງຂອງພວກເຈົ້າຊິທໍລະມານຕໍ່ໄປ. ໜຶ່ງ ຮູ້ຈັກບໍ່ ໃນປັດຈຸບັນນີ້ເຂົາເຮັດຫຍັງ? ເຂົາເອົາບາຫຼອດ, ເຂົາເອົາໄຊຍານາຍ ຊຽນິວນັ້ນນະ ເມກິວ ຊຽນິວ ພວກຂຸດຄຳນີ້ນະ. ເປັນຫຍັງມັນຈຶ່ງມີຊຽນິວຂ້າຄົນ? ມັນມາຈາກປະເທດນີ້ແຫຼະ, ປະເທດທີ່ຂຸດຄຳນີ້ແຫຼະ, ປະເທດລາວນີ້ແຫຼະ. ຊຽນິວນັ້ນຂ້າຄົນພີ່ນ້ອງ. ພວກລາວແດງເອົາຊຽນິວຂ້າຄົນ, ຂ້າຄົນລາວອົບພະຍົບທີ່ກັບໄປລາວນັ້ນນະ. ຜູ້ໃດມັນບໍ່ພໍໃຈມັນຂ້າ. ມັນຈ້າງໂສເພນີພີ່ນ້ອງ, ມັນຈ້າງແມ່ຈ້າງປະຈຳການຢູ່ຕາມໂຮງແຮມ. ພວກລາວນອກເມືອເພິ່ນບໍ່ເຄີຍເຫັນຜູ້ສາວງາມ, ແຕ່ຜູ້ສາວນັ້ນເປັນກະຫຼີ່ເດ້, ເປັນນັກສືບສອດແນມ. ເຂົາຈ້າງກະຫຼີ່ເປັນນັກສືບສອດແນມ ເຮັດວຽກໃຫ້ລັດພ້ອມ ແລະ ເປັນຄາດຕະກອນພ້ອມພີ່ນ້ອງ. ພວກລາວແດງ ພວກລາວທີ່ໄປແຕ່ຕ່າງປະເທດ ໄປຕົກຕິດເອາະອັນນີ້. ພວກນີ້ມັນຕິດເອດ, ສ່ວນຫຼາຍແມ່ນຄົນຕິດເອດ, ຄົນງາມໆຫັ້ນພີ່ນ້ອງ, ຄົນຕິດເອດ. ເຂົາບໍ່ຢາກຕາຍຄົນດຽວ, ເຂົາຕ້ອງເອົາຄົນອື່ນຕາຍໄປນຳ, ເຂົາຕ້ອງໃຫ້ເມຍຄົນອື່ນຕາຍໄປນຳ, ເຂົາຕ້ອງໃຫ້ລູກຄົນອື່ນຕາຍໄປນຳ, ນຳການຕິດເອດ. ລາວແດງນີ້ ມັນໃຫ້ຄົນຕິດເອດຍັງຄ້າປະເວນີໄດ້ຕໍ່ໄປ. ມັນບໍ່ມີການກວດກາ, ມັນບໍ່ມີການກຳນົດ. ພວກນີ້ແມ່ນຊົ່ວຊ້າທີ່ສຸດພີ່ນ້ອງ. ປະກາດໃຫ້ພີ່ນ້ອງລາວນອກທີ່ກັບໄປບ້ານໄປເມືອງ ໄປຫຼິ້ນໄປທ່ຽວ ລັກລູກລັກເມຍນັ້ນໃຫ້ລະມັດລະວັງ. ເປັນຫຍັງ? ເພາະ